ຮໂລ ທັກທາຍສະບາຍດີຊາວໂລກເນາະ. ປັດຈຸບັນນີ້ເຮົາຢູ່ໃສເກາະ? ຢູ່ພູຊ້າງ. ຢູ່ພູຊ້າງ. ເອົາ ແນະນຳຢູ່ ພູຊ້າງນີ້ມັນເປັນສະຖານທີ່ແນວໃດ? ແນະນຳຈັກບາດ. ເປັນພູທີ່ສູງ ແລະ ໝູ່ຈຸດຊົມວິວຂອງຊຽງຂວາງ. ອໍ ອັນນີ້ແມ່ນເຈົ້າຖິ່ນ ອັນນີ້ນ້ອງຊາຍເຮົາ. ເດີ ສະບາຍດີ ສະບາຍດີ. ສະບາຍດີ. ມື້ນີ້ກະມາກັບທີມງານຊຳຊຸງເຮົາເນາະ. ອັນນີ້ສາວງາມປະຈຳໝູ່ບ້ານ ປະຈຳເມືອງຄຳເນາະ ອັນນີ້ນະ. ອັນນີ້ກະນາຍແບບຊື້ຕົວມາແຕ່ສະຫະລັດອາເມລິກາພຸ້ນ. ຕົວບໍ່ດີເບິດ. ມູນຄ່າທີ່ວ່າຊື້ຕົວມາ ມາຍ່າງເລາະມື້ນີ້ກະ ຕື້ໜຶ່ງເນາະ ຕື້ຫຼຽນເນາະ. ໂອ້ ຫຼາຍແທ້ 500 ກໍໄປແລ້ວດຽວນີ້ 500 ກໍໄປແລ້ວເນາະ. ເອົາ ດຽວເຮົາຊິຂຶ້ນເມືອຈຸດສູງສຸດເນາະ. ອັນນີ້ຈຸດບໍ່ສູງປານໃດ ແຕ່ກໍເຫັນວິວຕົວເມືອງຊຽງຂວາງຫຼາຍເຕີບ ແຕ່ວ່າຊິຂຶ້ນ ຈຸດສູງປານກາງ. ຈຸດສູງປານກາງ. ດຽວຊິຂຶ້ນເມືອຈຸດສູງສຸດ. ດຽວຕາເວັນຊິຕົກ ຕ້ອງໄວໜ້ອຍໜຶ່ງເນາະ. ສວຍງາມ ສວຍງາມ. ແຕ່ວ່າໜ້າຮູ້ສຶກວ່າເຕັມຈໍເວີ້ໆ ດຽວກິນນ້ຳແດ່ນີ້. ເອົາດີເດ້. ອາກາດເຢັນໆ. ທຳມະຊາດກັນເດີ. ງາມໆ. ບໍ່ແມ່ນມີລະເບີດຫວາ ອັນຂຽວໆຫັ້ນນະ? ເອົ້າ ມັນແມ່ນອີ່ຫຍັງ? ມັນຄືເປັນພູອັນຂຽວໆໂລ້ນໆຢູ່? ຫຍ້າ ເຂົາຄືບໍ່ປູກ? ເຂົາເຈົ້າຈູດຕິ. ເຂົາຄືບໍ່ປູກອີ່ຫຍັງໃສ່? ບໍ່ຄິດວ່າມາແຖວນີ້ແລ້ວມີລະເບີດອີກວ່າ. ເຂົາໜ້າຈະປູກອີ່ຫຍັງໃສ່ ຍັງສົງໄສຢູ່ ມັນແມ່ນຫຍັງ? ມີເຫັນຍົນແລ້ວໃດ໋ນີ້ ເດ້ ເດ້. ຮະ ອັນນີ້ເບິ່ງ ໃນດ້ານນີ້ຍັງບໍ່ແມ່ນເທດສະບານແຂວງແມ່ນບໍ່? ຈະເປັນຊານໜ້ອຍໜຶ່ງແລ້ວແມ່ນບໍ່? ທາງນັ້ນກໍສະໜາມບິນເດ້ຮະ. ສະໜາມບິນ ໂອ້ ທາງສະໜາມບິນ ບໍ່ແມ່ນອັນໃຈກາງເມືອງ. ອັນນີ້ຈະຢາກຫ່າງໜ້ອຍໜຶ່ງ ທາງດ້ານນີ້ຈະຖີ່ກວ່າ. ກຳລັງພາກັນເຊລຟີຢູ່ເນາະ. ເອົາ ເອົາ ເອົາ. 123 ອົງສາ. ກວ້າງ 123 ອົງສາ ກໍຈັດໄປ ໂຄສະນາເຕັມທີ່ເນາະ. ໂອເຄ ດຽວຊິໄປເລາະຕໍ່ຈັກໜ້ອຍ ຕາເວັນຊິຕົກກ່ອນ. ດຽວເຮົາມາເບິ່ງມຸມທາງນີ້. ທາງນີ້ກໍເປັນໃຈກາງເມືອງຊຽງຂວາງເຮົາເນາະ. ໂອ້ ຄັກຫຼາຍ ພູຊ້າງ. ອັນນີ້ເນາະ ຈຸດຊົມວິວ ຈະເປັນທິວທັດເມືອງຊຽງຂວາງ ເອີຍ ເມືອງແປກເນາະ. ເຂດນີ້ຈະແມ່ນໃຈກາງເມືອງ. ດຽວເຮົາຊິຍ່າງຂຶ້ນເມືອຕໍ່ໜ້ອຍໜຶ່ງກ່ອນ. ອັນທີ່ຈິງໜ້າຈະຍ່າງຂຶ້ນມາຕັ້ງແຕ່ຕີນພູ ແຕ່ວ່າຮູ້ສຶກວ່າຢ້ານຕາເວັນຕົກກ່ອນ ກໍເລີຍວ່າພາກັນຂີ່ລົດຂຶ້ນມາຈອດຢູ່ດ້ານລຸ່ມຫັ້ນ ແລ້ວກໍພາກັນຍ່າງຂຶ້ນມານີ້ເນາະ. ໂອ້ ວ້າວ! ດຽວຊົມທິວທັດເມືອງຊຽງຂວາງ ເມືອງແປກເນາະ. ອັນນີ້ຄືເມືອງແປກ ແຕ່ວ່າຕາເວັນມັນຢາກຕົກ ແລ້ວກໍບໍ່ເຫັນລາຍລະອຽດຄັກປານໃດ. ຕາເວັນເກືອບຕົກແລ້ວ ແຕ່ວ່າຍັງບໍ່ຕົກເທື່ອ. ເໝາະແກ່ການຖ່າຍຮູບ ເໝາະແກ່ການຖ່າຍຮູບເນາະ. ມືກ້ອງສະໝັກຫຼິ້ນ ແລ້ວກະມືກ້ອງມືອາຊີບກໍຢູ່ນີ້ໝົດ. ວິວຕ້ອງແມ່ນມຸມນີ້. ເອົາ ໃຜຊິເປັນພຣີເຊັນເຕີ ພຣີເຊັນຊຽງຂວາງຈັກບາດດູ? ດຽວຂໍຖາມ. ຮະ? ບໍ່ຖາມນະ. ເອົາຈັກບາດດູ? ເອົາ ຜູ້ນີ້ກໍໄດ້ ຊື່ຫຍັງເກາະ? ບໍ່ເປັນ ບໍ່ແມ່ນເຈົ້າຖິ່ນ. ເອົາ ບໍ່ແມ່ນເຈົ້າຖິ່ນ ໃຜເຈົ້າຖິ່ນ? ເຈົ້າຕ້ອງໂຟກັສໄປທາງນັ້ນນະ ຮະ? ມັນຈະມີອັນ ມີຫຍັງ? ອະນຸສາວະລີ. ເດ້ ແມ່ນຫຍັງນີ້? ເຈົ້າຫັ້ນແຫຼະ ເວົ້ານະ ແມ່ນຫຍັງ? ອະນຸສາວະລີ ຂອງ ອັນນີ້ຈະເປັນອະນຸສາວະລີລາວ. ອັນນີ້ອະນຸສາວະລີ ຫວຽດຕິ ຫວຽດ. ຕົວທາງນັ້ນຈະເປັນຫວຽດ ແມ່ນຂອງລາວ ບໍ່ເຫັນ. ຢູ່ໃສຂອງຫວຽດ? ຕົວນີ້ແມ່ນຫໍພິພິທະພັນນີ້. ໃສ? ນີ້ ໃສ? ເຄື່ອງມືນີ້ ຫໍພິພິທະພັນ. ເຄິ່ງແລ້ວຫວາ? ອັນໃຫຍ່ ສີແດງນີ້ນະ ໃຫຍ່ໆ ຢູ່. ອັນສີແດງຢູ່ໃສຫວາ? ນີ້ໆ ງານສີຂາວ ງານສີຂາວ ແລ້ວຫຼັງຄາເປັນ ມັນໄກ ໄກອັນໜຶ່ງ ຢ່າ. ທົ່ງໄຫຫີນຢູ່ໃສ? ພຸ້ນ ຊີ້ໄປພຸ້ນ ທົ່ງໄຫຫີນ. ແຂ່ງຢືນແມ່ນ້ອງເກັບພາບໄວ້ອັນໜຶ່ງໄວ້. ດຽວຊິຂໍອະນຸຍາດຖ່າຍຮູບໜ້ອຍໜຶ່ງກ່ອນ. ໂອເຄ ຖ່າຍຮູບແລ້ວມາຖ່າຍຕໍ່ ຖ່າຍວິດີໂອຕໍ່ບາດນີ້. ອັນນີ້ຫ້າມເຂົ້າ ອັນນີ້ແມ່ນຫຍັງຄືບໍ່ໃຫ້ເຂົ້າເກາະ? ອ່າງນ້ຳຫວາ? ອ່າງນ້ຳຄືຢູ່ສູງແທ້. ອັນນີ້ຈະແມ່ນ ແປກໃຈຢູ່ວ່າ ອັນນີ້ເຂົາຄືບໍ່ປູກຫຍັງ ມັນຄືມີແຕ່ຂຽວໆນີ້. ມັນເປັນທົ່ງຫຍ້າເດ້. ທົ່ງຫຍ້າ. ແມ່ນ ຫຍ້າຂຽວແຫຼະ ອັນນີ້ນະ. ປູກຫຍັງບໍ່ຂຶ້ນຫວາ? ບໍ່ແມ່ນ ເຂົາຈະບໍ່ປູກເລີຍ. ເຂົາຕັ້ງບໍ່ປູກຫວາ? ສົມພໍແຫຼະ ຂີ້ຍົນນະ ເຫັນຂຽວໆ ບໍ່ເກີດຫຼາຍ ທາງນີ້ຄືກັນ. ຂຽວງາມ ເປັນວິວ ແຕ່ຊ່ວງນີ້ເຂົາບໍ່ທັນຖາງອັນນີ້ຊື່ໆ. ໂອ້ ອັນນີ້ມີນາ ນາໃຜ ນາປຸ້ຍຫວາ? ແມ່ນ ເຮົາເຮັດນາຢູ່ນີ້. ແມ່ນບໍ່ເນາະ? ໂອເຄ ກະຖືວ່າຄັກສົມຄວນ. ອັນນີ້ຈຸດຊົມວິວຢູ່ຊຽງຂວາງ. ຮູ້ສຶກວ່າໄປແຕ່ລະບ່ອນນີ້ຕ້ອງໄດ້ຂຶ້ນຈຸດຊົມວິວ. ໄປຊຳເໜືອກໍໄປຂຶ້ນຄືກັນ. ຖ່າຍຢູ່ບົນເຮືອນນັ້ນນະງາມ. ຖ່າຍຣີສອດແລ້ວຫວາ? ມາເກັບພາບ ຖ່າຍຮູບ. ແຕ່ກ່ອນອັນນີ້ຂຶ້ນໄດ້ເດ້. ເອົາອີກວະ ມາສະບັດຜອກ ສະບັດຜອກ. ເອົາສະບັດຈັກບາດດູຫັ້ນ. ອ່ະ ສະບັດຈັກບາດດູຫັ້ນ. ເອົາ ໜຶ່ງ ສອງ ສາມ. ບໍ່ ເອົາທາງນີ້. ໄດ້ເດີ ໄດ້ເດີ. ໂອເຄ ຊຽງຂວາງ ຊຽງຂວາງ ເມືອງແປກ. ອັນນີ້ຄືຕົ້ນແປກ. ບໍ່ມີກົກແປກ ຍັງມີພະຍາ. ອັນນີ້ຕົ້ນແປກເນາະ ຕົ້ນແປກກໍຢາກແປກໜ້ອຍໜຶ່ງ ສຳລັບຜູ້ທີ່ບໍ່ເຄີຍເຫັນ. ໝາກແປກແຊບໃດ໋ ອ້າຍແດງ. ວ້າຍ ໃຜກິນໝາກແປກ? ລອງຊີມໝາກແປກ. ມາຕອນສວຍຖ່າຍປ່າທາງນີ້ຄືຊິງາມ. ຕອນນີ້ກຳລັງເຮັດຫຍັງເກາະ? ກຳລັງວິດີໂອ ກຳລັງຖ່າຍວິດີໂອ ກຳລັງຍ່າງລົງ. ອັນນີ້ໄທເມືອງຄຳ ອັນນີ້ນະ ອັນນີ້ໄທເມືອງຄຳ ອັນນີ້ໄທເມືອງແປກແມ່ນບໍ່? ທາງຫຼັງ ໄທເມືອງແປກ. ໜ້າ ລາວເມືອງແປກ ໜ້າບໍ່ແປກປານໃດເນາະ ແຕ່ ໄທເມືອງແປກ ໜ້າຫຼໍ່ ຫຼໍ່ທີ່ສຸດໃນເມືອງແປກອັນນີ້. ສ່ວນຜູ້ຈັບກ້ອງຖ່າຍເອງກໍຄືຄົນແປກເນາະ ບໍ່ແມ່ນຄົນເມືອງແປກ. ແປກເມືອງ. ອັນນີ້ແມ່ນຜູ້ສາວ ອັນ ສາວອີ່ຫຍັງເກາະ ໂພນສະຫວັນຫວາ? ສາວລຸນ ສາວລຸນ ສາວຫວຽດ ສາວຫວຽດຫວາ? ສາວຫວຽດ ສາວຫວຽດ ສາວຫວຽດໂພນສະຫວັນ. ພີ່ເຮັດເມື່ອກີ້ຍັງມີໂດນບໍ່ ສະໂລໂມຊັນຕອນນີ້ໄມ່ ການອອກແບບອັນນີ້ກໍນ້ຳກໍຈະໂຮງທາງເທິງນິດໆເນາະ. ຄັນຍາມຝົນຕົກແມ່ນເປັນນ້ຳຕົກຕາດເລີຍເດ້. ນ້ຳຕົກຕາດ. ອຸ້ຍ ຖ່າຍຂຶ້ນ. ອີ່ຫຍັງຖ່າຍຂຶ້ນ? ບໍ່ ແບບເອົາຖ່າຍຢູ່ຂຶ້ນມາ. ອໍ ນີ້ມຸມນີ້ກໍງາມ ຈຸດນີ້ນະ ຢືນໝ່ອງນີ້ ມັນຂຶ້ນກັບຕົວແບບ ຖ່າຍມຸມໃດມັນກໍງາມໝົດ. ເອົາຮອດວ່າອີກ ແຮງ ແຮງມາກເລີຍ ແຮງ. ເອົາ ໝາຍຄວາມວ່າຕົວແບບມັນງາມຫັ້ນນະ ທຸກຄົນນີ້ງາມຫັ້ນນະ ເຮົາຖ່າຍທາງໃດກໍງາມ. ຄ່ະ ໄປເລີຍ. ເອົາ ຖ່າຍວິດີໂອໃຫ້ ເອົາເຕັ້ນຈັກບາດດູຫັ້ນ ເອົາເຕັ້ນຈັກບາດດູ ຖ່າຍວິດີໂອ. ໂອ້ຍ ກ້ອງມັນບໍ່ໄດ້. ເອົາ ງັດທັງງັດທັງງັດທັງງັດ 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 ງັດທັງງັດທັງງັດທັງງັດ. ສອງ ກົດລັວໆ. ສອງ ສາມ. ຂຶ້ນມາຮຽນຢູ່ສູງກວ່ານີ້ໜຶ່ງ ໜ້າໄປອັນ ລົບອີກ ສວຍໆ. ດຽວຊິຍ່າງລົງໄປຕິດໆ. ຊິໄປໃສຕໍ່ນີ້? ຊິພາອ້າຍແດງໄປພັກ. ພັກຢູ່ນີ້ແມ່ນບໍ່? ຄືນໜຶ່ງບໍ່ແພງເນາະ ປະມານລ້ານໜຶ່ງ. ວ່າແຕ່ມື້ນັ້ນນ້ອງມາຖາມ 300,000 ນະ. 300,000 ຫວາ? ມີຫ້ອງ 300,000. ຫ້ອງ 300,000. ໂອ້ຍ ບໍ່ຮູ້ເດ້ ເຮົາບໍ່ເຄີຍໄປ ເຮົາກໍບໍ່ໄດ້ຣີວິວໃຫ້ແຫຼະ. ແມ່ນນະ ເຮົາບໍ່ເຄີຍເຂົ້າໃນອະ. ໂອ້ຍ ຈັ່ງຊີ້ຕ້ອງຈ້າງເຮົາໄປຣີວິວແລ້ວນີ້. ເຈັງວ່າຕິ ບໍ່ປະ. ອ້າວ ບໍ່ມາ ຈ້າງເຮົາໄປຣີວິວແລ້ວຊິເຈັງ. ອັນນີ້ເປັນໂຮງແຮມຫຼູປະຈຳຊຽງຂວາງ ທີ່ວ່າລາຄານີ້ກະ ໃຜມີຍົນນັ້ນນະ ຂີ່ຍົນລົງກໍໄດ້. ລາຄາມັນກໍແພງສົມກັບບ່ອນ ໂລເຄຊັນຂອງມັນນີ້ແຫຼະ ມັນກໍຢູ່ຈຸດຄັກແດ່ເນາະ. ອັນຍົນກໍຢ່າລືມບອກເຂົາເຈົ້າໄດ໋ ຕ້ອງເປັນຊະນິດ V8 ບໍ່ ຫຼືວ່າ ຕ້ອງເຮລິຄອບເຕີ. ຍົນກໍສາມາດລົງໄດ້ເນາະ ມັນມີເດີ່ນຍົນໃຫ້ລົງພ້ອມ. ອັນນີ້ຮູ້ສຶກວ່າຄັກເຕີບ ໂຮງແຮມນີ້ ຢາກຣີວິວຢູ່ ແຕ່ວ່າບໍ່ເຄີຍເຂົ້າໄປໃນ ບໍ່ມີປັນຍາເຂົ້າໄປໃນ. ໂອ້ຍ ຊ່າງເວົ້າ ເຈົ້າບໍ່ເຂົ້າຊື່ໆ. ຮະ? ເຂົ້າໄປນີ້ກໍໄດ້ນະ. ເຂົ້າໄປນີ້ໄດ້ຫວາ? ເຂົ້າຕົວນັ້ນຈັ່ງງາມນະ. ຕົວນັ້ນເນາະ. ເຂົ້າ ເອີ ເຂົ້າ ໂອ້ ຕົວນັ້ນຂາດຕູຕິ ຄັນເຂົາເຈົ້າເປີດມີຮ້ານນະ ຂໍເຂົ້າໄດ້. ຂໍໄປຊົມວິວແປັບໜຶ່ງ. ເຮົາເບິ່ງ ເຮົາກໍຕ້ອງໃຊ້ສະໄຕນີ້ ເຮົາເຂົ້າໄປແບບວ່າ ດຽວເຮົາຊິເບິ່ງໂລເຄຊັນກ່ອນ ຖ້າມັນໂອເຄ ເຮົາກໍຊິພັກຢູ່ນີ້. ເຮົາໄປເບິ່ງແລ້ວເຮົາກໍວ່າ ໂອ້ ດຽວຄິດກ່ອນ. ເຂົາເຈົ້າບໍ່ຮູ້ແມ່ນບໍ່ນີ້? ດຽວເຮົາຂໍເຂົ້າໄປເບິ່ງຫ້ອງ ໄປເບິ່ງໂລເຄຊັນແຫຼະ. ເຮົາເຂົ້າໃນຄລິບນີ້ ເຮົາຕ້ອງຄິດໄລ່ດ້ວຍດິ. ແມ່ນ ອາທິດໜຶ່ງລະ 1,000 ບາດເດີ. ຄ່າຕົວແພງ ມື້ອື່ນລະຈ່າຍເດີ ມື້ອື່ນນະ. ບາດມີກັບບາດບໍ່ມີ. ດຽວນີ້ບັນຫາຄືເຮົາຢາກໄປເຫັນຫ້ອງ ແຕ່ເຮົາບໍ່ມີເງິນເຂົ້າໄປ ແລ້ວ ທຳທ່າໄປອັນນັ້ນ. ເອີ ເຮົາທຳທ່າໄປເບິ່ງຫ້ອງ ທຳທ່າໄປເບິ່ງຫ້ອງ. ເອີ ນັ້ນແຫຼະ. ເປັນສູດ ມີເງິນລ້ຽງ. ອຸ້ຍ ອຸ້ຍ ມັນຊິ ບໍ່ໄດ້ຍິນເລີຍເນາະ. ຫະ? ມັນເປັນຫ້ອງອາຫານ. ອໍ ຫ້ອງອາຫານ ເຮົາກໍໄປຊີມອາຫານຢູ່ນີ້ກໍໄດ້. ອັນນີ້ພຣີເຊັນເຕີ ພຣີເຊັນເຕີຢູ່. ອ່ະ ຊິມືດແລ້ວ ຂຶ້ນເມືອເທິງວ່າຊັ້ນ. ມື້ອື່ນແດງ ມື້ອື່ນກັບລະ. ຍົນສ່ວນຕົວຊິມາຮັບມື້ອື່ນ. ມາຂ້າມເວີງເນາະ ມື້ນີ້ເນາະ. ຄັນມາສວນພາລາວຍ່າງຂຶ້ນແໝ. ປົກກະຕິນີ້ມື້ໃດຄົນຫຼາຍທີ່ສຸດ? ທຸກມື້ ແຕ່ເຂົາຈະມາ ທຸກມື້ຫວາ? 5 ໂມງ. ເບິ່ງເນາະ ເຮົາຂຶ້ນມາເຂົາເຈົ້າພາກັນລົງນະ. ເຂົາຈະຍ່າງຂຶ້ນ. ເຮລໂລ ເຮລໂລ ໂຮງແຮມຊຽງຂວາງວິວ. ເຂົາເຈົ້າມາຖ່າຍ ມາຖ່າຍແມ່ນນີ້ຊິບໍ່ເນາະ. ມື້ໜ້າຊິມາພັກຢູ່ນີ້ແຫຼະ. ຕອນມາແຕ່ຕອນຂ້ອຍຍັງບໍ່ແພງ. ດຽວມື້ໜ້າຊິມາພັກຢູ່ນີ້ ຖ້າລວຍກ່ອນ. ຊິເອົາຍົນມາຈອດຢູ່ເດີ່ນນີ້ ອັນນີ້ເປັນເດີ່ນຍົນສ່ວນຕົວອັນນີ້ນະ. ອ່ະ ບັດນີ້ກໍຊິເດີນທາງກັບລະ. ມັນຕາເວັນກໍຈະຕົກເປັນສີມືດໆເນາະ. ເດີນທາງໄປເອົາລູກ ລູກໄຫ້ຢູ່ເຮືອນລະ ແຕ່ລະຄົນນີ້ນະ. ໄຫ້ຢູ່. ເອົາໄປກ່ອນ. ເອີຍ Let's go. ຍັງສອງຄົນຫັ້ນຕົວະ. ຕາມກັນຕໍ່ນະຈ້າ. ໃນປັດຈຸບັນພວກເຮົາກໍກຳລັງຈະເດີນທາງກັບເນາະ ແລະ ຕອນນີ້ຕາເວັນກໍໄດ້ຕົກເປັນທີ່ຮຽບຮ້ອຍ. ສົມມຸດວ່າໄປເປີດເບິ່ງວິດີໂອຄືນແລ້ວເຫັນ ເປີດຢູ່ຫວາ? ເຫັນຫຍັງ? ເອີ ແດງ ໄດ້ຢູ່ຫວາ? ຍາມບໍ່ໄດ້. ແລ້ວເຫັນອັນເງົາອີ່ຫຍັງຍ່າງ. ຂະຫຍັບໜ້ອຍ. ກຳລັງຈະມຸ່ງໜ້າໄປສູ່ເທດສະບານເມືອງແປກ ໂພນສະຫວັນ ຜິດບໍ່? ລາຍການຜີອວດຄົນເຮົາ ຕົກລົງເຮົາເປັນຜີວະນີ້ ໄປອວດຄົນນີ້. ໂອເຄ ແອວນີ້ຕ້ອງເຫຼືອຮອດ 20 ລາຍການຜີທ້າຄົນ. ຊ່ວງນີ້ເນາະ ກໍເລີ່ມຈະໝົດແລ້ວ ສະໜັບສະໜູນໂດຍ ສະໜັບສະໜູນໂດຍຄຣີມທາໜ້າກາງງູຂຽວ ໃຊ້ຄັ້ງດຽວໜ້າຫ່ຽວໝົດປີ. ແລະຕາມມາດ້ວຍ ສະໜັບສະໜູນໂດຍ ມີຫຍັງອີກ? ກ່ຽວຫົວນະ. ມີຫຍັງອີກ? ເອົາລອງ ອີຫຍັງກໍ ຄຣີມທາ ບໍ່ແມ່ນຄຣີມທາໜ້າ ອີຫຍັງກໍ ຄຣີມຢາສະຫົວ. ວ່າໄວ້ພວກແມ່ເດີ ໄດ້ຫຼາຍໆເດີ. ຢາໝ່ອງ ຢາໝ່ອງ ກາຫຍັງ? ກາລິງ ກາລິງ ກາລິງຖືລູກທໍ້. ທີ່ລົງໄປເລີຍລະຫວ່າງເສັ້ນທາງ. ບໍ່ແມ່ນ ກາລິງປັ່ນຈັກກະຍານ ເອົາອ່ານເອົາ. ແລ້ວຈັ່ງໃດຕໍ່? ເພງສະໜັບສະໜູນໂດຍຕໍ່ແມ່. ສະໜັບສະໜູນໂດຍອີຫຍັງວະ? ສະໜັບສະໜູນໂດຍ ສຳລັບການເດີນທາງຂອງພວກເຮົາໃນເທື່ອນີ້ເນາະ ສະໜັບສະໜູນໂດຍ ສາຍໄຟທີ່ທາງໜ້ານີ້ເດີ. ອ້າວ ສາຍໄຟ ສາຍໄຟ ໂອ້ຍ ສາຍໄຟ ກໍບໍ່ໜ້າຕື່ນເຕັ້ນປານນັ້ນ. ເສົາໄຟນີ້ເດ້ ບ່ອນນີ້ສູງນີ້ເດ້. ແລະປັດຈຸບັນນີ້ພວກເຮົາກໍກຳລັງພົບອຸປະສັກ ນັ້ນກໍຄືມີສາຍໄຟກີດຂວາງເສັ້ນທາງເນາະ. ພວກເຮົາຈຳເປັນຕ້ອງໄດ້ຖອຍອອກມາ ຖອຍທັບອອກມາ ແລ້ວມາຕັ້ງຕົ້ນໃໝ່ເນາະ ແລະກໍເດີນທາງໄປມີລົດຈັກມາສວນທາງເນາະ. ຜູ້ສາວອີກເນາະ ເວົ້າຫຼາຍກໍບໍ່ໄດ້ ດຽວເມຍຊິຂ້າເນາະ. ເຈົ້າ ສຳລັບການເດີນທາງຂອງພວກເຮົາກໍໃກ້ຈະສິ້ນສຸດ ແຕ່ຍັງບໍ່ສິ້ນສຸດເນາະ ເພາະວ່າແບັດເຕີຣີຍັງບໍ່ທັນໝົດ. ເຮົາກໍຈະບັນທຶກຕໍ່ໄປ. ໃນຕອນທ້າຍນີ້ ພວກເຮົາກໍຊິມາເວົ້າຜູ້ສະໜັບສະໜູນຫຼັກເນາະ ລົງບໍ່ໄດ້ ເຈ້ປຸ້ຍເນາະ ເຈ້ປຸ້ຍຄຳ ຮ້ານຂາຍຄຳເນາະ ທີ່ວ່າໃຫຍ່ທີ່ສຸດໃນຊຽງຂວາງ. ຕໍ່ມາດ້ວຍຮ້ານຂອງ ບໍ່ເຫັນໜ້າເນາະ ຮ້ານຂາຍເຫຼົ້າເອງ. ອັນນີ້ເນາະ ຊື້ຕົວມາແຕ່ອາເມລິກາ ເພິ່ນເປັນເຈົ້າຂອງທຸລະກິດ ບໍ່ເຫັນຕົວເລີຍ ທຸລະກິດອີຫຍັງເກາະ? ຄົນບໍ່ມີຕົວຕົນ ດຳປີ ທຸລະກິດອັນອີຫຍັງວະ ເຂົາເອີ້ນອີຫຍັງ? ຈຳໜ່າຍເຄື່ອງບິນ ຈຳໜ່າຍເຄື່ອງບິນ ເອົາຝາອອກ ບໍ່ມີລໍ້ອີກ. ຈຳໜ່າຍເຄື່ອງບິນເນາະ ຖືວ່າເປັນລາຍໃຫຍ່ຂອງໂລກເນາະ ຊື່ ບີເດີສຕາ. ເຖິງເຄື່ອງຈະສາຍ ແຕ່ເຮົາກໍຕາຍພ້ອມກັນ. ເພິ່ນບໍ່ມັກຢູ່ສະຫະລັດອາເມລິກາ ເພິ່ນເລີຍບິນມາລາວເພື່ອພັກຜ່ອນຢ່ອນໃຈເນາະ ແລະມື້ນີ້ກໍມີໂອກາດດີໄດ້ເມືອຂຶ້ນອີຫຍັງເກາະ ພູຊ້າງເນາະ. ແລະຕໍ່ມາດ້ວຍເນາະ ອັນນີ້ຜູ້ນີ້ ສຸວັນເພັງເນາະ ເພິ່ນເປີດຮ້ານຂາຍເຫຼົ້າບອງຢາຢູ່ຊຽງຂວາງ ເປັນຮ້ານ ເຫຼົ້າບອງຢາ ຕາຍັງເກາະຢູ່ຊຽງຂວາງດັງ. ຖືວ່າເພິ່ນກໍມີດອງ ເຫຼົ້າບອງຢານີ້ ມີອັນບອງງູຂຽວເນາະ ຂີ້ເຂັບເນາະ ຕາພະຍານາກ ຕາຫົວພະຍານາກເຄິ່ງໜຶ່ງ. ຖືວ່າທຸກຢ່າງໃນໂລກນີ້ເພິ່ນເອົາມາດອງໝົດເນາະ. ແລ້ວກໍນີ້ເນາະ ສາວວັນເນາະ ຮ້ານຂາຍເສື້ອຜ້າເນາະ ເສື້ອຜ້າມືສອງເນາະ. ບໍ່ ເສື້ອຜ້າສອງມື. ເອີ ເສື້ອຜ້າສອງມື. ຖືວ່າເປັນລາຍໃຫຍ່ທີ່ສຸດຂອງແຂວງຊຽງຂວາງເນາະ ມືສອງ ເກັບມາຈຳໜ່າຍຢູ່ທີ່ນີ້ທີ່ດຽວ. ແລະສ່ວນຂ້າພະເຈົ້າເອງກໍເປັນບໍລິສັດຍັກໃຫຍ່ຂອງໂລກເນາະ ແຕ່ ຜູ້ຜະລິດ ແລະຈັດຈຳໜ່າຍ ຂໍສະຫງວນ ດຽວຂໍສະຫງວນຊື່ບໍລິສັດກ່ອນເນາະ ຢ້ານຈະມີບັນຫາດ້ານຄວາມໝັ້ນຄົງ ແລະຄວາມປອດໄພເນາະ. ແລະໃນການອັດວິດີໂອຄັ້ງນີ້ກໍອຸປະຖຳໂດຍບໍລິສັດ ຍັງບໍ່ໝົດກະຜູ້ ແລ້ວກະ ບໍ່ໃສ່ບໍ່ໄດ້ ໂຊເຟີລົດຂອງເຮົາເນາະ ອັນນີ້ເປັນຫົວໜ້າບໍລິສັດຜະລິດ ແລະຈຳໜ່າຍລົດຍົນທຸກຊະນິດເນາະ ໃຫຍ່ທີ່ສຸດຂອງໂລກເນາະ ແຕ່ວ່າເພິ່ນກໍມາພັກຜ່ອນຢູ່ຊຽງຂວາງຄືກັນ. ຄົນຂັບລົດ. ມື້ນີ້ເຮົາຂີ່ UFO ມາ ມື້ນີ້ເຮົາຂີ່ UFO ມາ. ຖືວ່າລົດທີ່ພວກເຮົາຂີ່ປັດຈຸບັນນີ້ບໍ່ແມ່ນລົດທຳມະດາເນາະ ແຕ່ວ່າເປັນລົດມືສອງ. ເປັນລົດທີ່ຂັບດ້ວຍສອງມື. ສອງມືຕີນເສື້ອ. ເປັນລົດທີ່ຂັບດ້ວຍສອງມືເນາະ. ສຳລັບການເດີນທາງຄັ້ງນີ້ກໍຖືວ່າຂໍຈົບເທົ່ານີ້ເສຍກ່ອນເນາະ ດຽວຈັກໜ້ອຍຊິມາອັດຕໍ່. ບາຍບາຍເນາະ ຕິດຕາມຕອນຕໍ່ໄປເນາະ ຕອນຜີທ້າຄົນ. ຢ່າລືມກົດໄລກົດແຊ. ຖືກໃຈ. ຢ່າລືມກົດໄລ ແລ້ວກໍ ກົດແຊ ກົດຊັບສະໄຄຣບ໌. ກົດຊັບສະໄຄຣບ໌. ກົດຫົວສີໄຄນະ. ບາຍບາຍ ໂຊກດີ ຂໍຂອບໃຈ. ແບັດເຕີຣີຍັງ 5% ແຕ່ວ່າກໍຍັງຈະໄດ້ປະມານຈັກ 1 ສະ